ນີ້ ກຳລັງອອກອ່ອນໆນີ້ພີ່ນ້ອງ. ນີ້ຂ້າອັນນີ້ແປ້ງຫວານ. ໂອ້ຍ ຫອມໆ ພີ່ນ້ອງ. ພີ່ນ້ອງເຄີຍດົມບໍ່ ດອກທານຕະວັນນີ້? ເຫັນບໍ່ ນ້ອງຕັນລອງຫອມ. ມາເດີ ສຸກຄາຕົ້ນເລີຍ. ຊິໄປເຮັດເບິ່ງນີ້ ຢູ່ຄາຕົ້ນມາເລີຍ. ນີ້ ຢູ່ນີ້ ພີ່ນ້ອງ ຄວາມຫອມ ນີ້ ໝາກເດື່ອປ່າ ນີ້ ຫວານພີ່ນ້ອງນີ້ ເປັນເຢລີອີ່ຫຼີເລີຍ. ມີຫຼາຍສຸດ. ສະບາຍດີພີ່ນ້ອງ ມື້ນີ້ຊິພາພີ່ພານ້ອງມາໄຮ່ເນາະ ມາໄຮ່ຍາມອີ່ແມ່ ເພາະວ່າເຮົາຍັງເຮັດໄຮ່ໄດ໋ພີ່ນ້ອງ ຢູ່ຊົນນະບົດເຮົາຍັງເຮັດໄຮ່ເຮັດນາໄດ໋. ມື້ນີ້ກໍຊິມາເສຍຫຍ້າຢູ່ໄຮ່ ແລ້ວກໍມາເກັບຜັກເຫັດເອີຍ ແຕ່ງກິນຢູ່ໄຮ່ເນາະ. ຈະພາມາເບິ່ງບັນຍາກາດຢູ່ໄຮ່ຢູ່ນາ ມັນເປັນຈັ່ງໃດເນາະ. ໄປເບິ່ງນຳກັນເດີເພື່ອນເດີ ໄປຮັບຊົມນຳກັນວ່າເປັນຈັ່ງໃດແດ່ຢູ່ໄຮ່ຢູ່ນານະ ເນາະ. ໄປ ເສັ້ນທາງໄປໄຮ່ກໍເປັນແບບນີ້ເດີເພື່ອນເດີ. ບາງຄົນກໍບໍ່ໄດ້ເຮັດໃດ ເພາະວ່າເຂົາມີນາ ເຂົາກໍບໍ່ເຮັດໄຮ່. ຂ້ອຍກໍມີນາຢູ່ ແຕ່ວ່າຍັງເຮັດຢູ່ ເພາະວ່າເຮົາເຮັດ ເຮົາປູກຢາງພາລາເນາະ. ເຮົາເຮັດ ເຮົາປູກຢາງພາລາໄວ້ ຄັນເຮົາບໍ່ປູກຢາງພາລາ ເຮົາກໍບໍ່ເຮັດແລ້ວ. ໄປ ຟັງນຳເບິ່ງກັນ ມານຳອີ່ແມ່ສອງຄົນ. ອີ່ແມ່ກໍໄປຊຸມື້ຊຸມື້ເລີຍພີ່ນ້ອງເອີຍ ໄປຊຸມື້ຊຸມື້ເນາະ. ຍ່າງມາຕັ້ງແຕ່ບ້ານນັ້ນຮອດຢູ່ໄຮ່ນີ້ ໂອ້ ຫຼາຍກິໂລເຕີບເດ້ພີ່ນ້ອງ ປະມານ 7-8 ກິໂລນີ້ແຫຼະ 7-8 ກິໂລ ຖືວ່າໄກເດ້ເນາະ. ເຂົາຍ່າງມາ ຍ່າງມາຕາມທາງລົດ ບໍ່ມີອັນກົກໄມ້ກົກເອື້ອຍເດ້. ໂອ້ ອາກາດຮ້ອນສຸດ ຮ້ອນ ອາກາດກໍຮ້ອນ ແລ້ວໄປຕາມເສັ້ນທາງລົດໃຫຍ່ນະ ມັນຮ້ອນ. ຄົນຄືຊິຮູ້ດີແຫຼະ ເຮົາຍ່າງໄປເສັ້ນທາງລົດ ມັນຮ້ອນສ່ຳໃດເນາະ. ໃຫ້ເຮົາຈາກເສັ້ນທາງລົດໄປຢູ່ໄຮ່ນີ້ປະມານກິໂລໜຶ່ງ ຍ່າງຂຶ້ນຢູ່ໄຮ່ອີກກິໂລໜຶ່ງນະ. ໂດ ເຈົ້າຂອງຫຼາຍຈະເໝາະ ຊາວເມີ. ແໝ ໄວມັນເຄີຍອາດຈະເໝາະ ເກຕິ ໂອ້ ນ້ອງກ້ອນດຸນເອີຍ. ໂອ້ ພີ່ນ້ອງ ມາພາເບິ່ງເກັບເຫັດນີ້ ເຫັດອ່ອນແລ້ວ ປ້າກັບເອື້ອຍເກັບແລ້ວ ໄປກ່ອນ ເກັບກ່ອນແລ້ວ. ຄຸນປ້າຄັບ ຄຸນມັກ ແຕ່ອັນນີ້ ອາລາຍ ອຸກະເວັນໝົດຕິ. ນີ້ ໂອ້ຍ ອຸກະເວັນຈຸດ ອຸກະເວັນ ເກັບເຫັດນີ້ ກຳລັງອອກອ່ອນໆນີ້ພີ່ນ້ອງ. ນີ້ ຢູ່ໄຮ່ຢູ່ນາກໍປະມານນີ້ເດ້. ມາແປະຕິເດີ ຄືວ່າໄດ້ຕີພົນເລີຍ ນະ ນີ້ ຖ່າຍ ອັນທີ່ຫຼົ່ນນັ້ນນະ ອັນທີ່ຂ້າງ ຕາແປ້ງອັນທີ່ຂ້າງເນາະ ທີ່ຂ້າງອັນນີ້ແປ້ງຫັ້ນ. ນີ້ ມັນມວນໄປເປ້ ຕາແປ້ງຫັ້ນ ລາກຕະເຫງດ ແຕ່ວ່າປືອັນຊາຕະເຫງດ. ມັນມວນບອກ ປ້ອ ປ້ອ ລອງມີນີ້ ດູຊາຍຈະເໝາະ ທາເປ້ ທາເປ້ ແມ່ກໍໄດ້ໂອ້ຍ. ນີ້ ມັນມີເຫັດຂາວແລ້ວກໍເຫັດແດງພີ່ນ້ອງ ເຫັດແດງກໍທັງອ່ອນ ເປັນເຫັດຄືກັນນັ້ນແຫຼະຄົນ ອະໄລອະ ໂຫ ທ່ານນະ. ອອກອ່ອນໆເນາະ ນ້ອຍໆຊິນະພີ່ນ້ອງ. ເອົາປີ້ງປືປູຂໍ້ໄອ້ ກ້າຍເພີ. ຫາກອອກນ້ອຍໆເນາະ ເຫັນເນາະ ເຫັດນີ້. ຕົ້ນໝາກໄຮເນາະ ມັນອອກຢູ່ຕົ້ນໝາກໄຮ ເຫັດອ່ອນ ໄດ້ຫຼາຍຢູ່ເດ້ເຫັດນີ້. ຢູ່ນີ້ລາດໄຕລະ ໂອ້ໂຫ ເອ ເອ ກໍກາກະເອ. ເຮົາມາຫຼັງເຮົາກໍໄດ້ເດ້. ໄອ້ຊອດອັນໄອ້ ສະກິນຢູ່ຫັ້ນ. ໂອ້ແຫຼະ ກະເອ ເອົາໃສ່ມືລະໂກະ ຊອດອັນງຽມ ອັນຕົວໄອ້ລະ ກະໄດ້ມີຖ່າຍ ມີຖ່າຍນະ ເອ ຖ່າຍຕົວໄອ້ອະ ຕົວຕຳນະ. ເສັ້ນທາງໄປໄຮ່ກໍໄປຕາມຫ້ວຍຕາມລຳທານນີ້ແຫຼະ. ໄດ້ໄປໄຮ່ດົນໆນະ ຕັ້ງແຕ່ເຮົາເຫາະໄຮ່ ແລ້ວກໍເຮົາຈຸດໄຮ່ນະ. ເອີຍ ເວົ້າແຕ່ໄຮ່ແຫຼະ ບໍ່ມີເທົ່າວ່າ ບໍ່ຕ້ອງເວົ້າໄຮ່ອາຍຜູ້ອື່ນນະ ເວົ້າໄຮ່ເລີຍແຫຼະ. ເຮົາກໍເວົ້າວ່າໄຮ່ເລີຍ ຕົງໆເລີຍເນາະ ເອົາຄວາມຈິງມາເວົ້າ. ປະ ສັງເກດ ໄມ້ລຸກ. ຮະ ກຳລັງຊິຮອດໄຮ່ແລ້ວບັດນີ້ ແຕ່ເມື່ອກີ້ບໍ່ໄດ້ຖ່າຍເບິ່ງນະ ແຕ່ວ່າກຳລັງຊິຮອດໄຮ່ແຫຼະ. ຫ້າຄົນນີ້. ຂຶ້ນເຮືອນ ຂຶ້ນໄຮ່ທ່າເນາະ. ຂຶ້ນໄຮ່ທ່າ ໄປ ໄປນຳກັນ. ອັນນັ້ນລາກກັບອຸນາງອິດ ຍ້ອຍ. ຄົນເຮັດງານຢູ່ເມືອງກຸງເທບ ເຈັບຫົວໃຈ ຄືຄ້ອນຕອກນ້ຳ. ນະ ຊິຂຶ້ນຢູ່ນີ້ເລີຍໄຮ່. ໂອ້ ສາລີຫຼາຍ ນີ້ສາລີໃຫຍ່ເບິດນະ. ບັນຍາກາດຍາມເຊົ້າເນາະ ອາກາດດີແຮງ ອາກາດບໍ່ຢາກໃຫ້ເວົ້າເລີຍ ຖືວ່າດີແຮງນະ ດີສຸດໆເລີຍ. ສາລີກໍເປັນກິນແລ້ວເນາະ ກໍມີລູກແລ້ວ. ເຮີ້ຍ ອາກາດສົດຊື່ນ ຫອມ. ເມື່ອຍ ມາຄົນດຽວ ອີ່ແມ່ຍັງຢູ່ຫຼັງ ອີ່ແມ່ຍັງຕັກນ້ຳຢູ່. ຮອດຖຽງໄຮ່ແລ້ວພີ່ນ້ອງ ຖຽງໄຮ່ກໍຊິບໍ່ແມ່ນແບບດັ້ງເດີມເດີ ເພາະວ່າເຮົາເຮັດສວນຢາງເດ້ ເຮົາຊິບໍ່ໄດ້ເຮັດແບບດັ້ງເດີມ ເຮົາຊິເຮັດແບບໃສ່ແຂງກະສີເລີຍ ເພາະວ່າເຮົາປູກຢາງ ຄັນເຮົາບໍ່ປູກຢາງ ເຮົາກໍໃຊ້ແຕ່ຫຍ້າຄາເນາະ ເຮັດແບບຊົ່ວຄາວ ເຮັດຫຍ້າຄາເອົາ. ບັນຍາກາດໂຄດໄດ້ພີ່ນ້ອງ ໄດ້ຍິນສຽງຈິ້ງຫຼີດຮ້ອງ ໄດ້ຍິນສຽງນົກຮ້ອງ ໄດ້ຍິນຕົວຮ້ອງຮ້ອງຫັ້ນເນາະ ບັນຍາກາດດີ ຫາຍໃຈສະດວກ ຫາຍໃຈສະດວກ ອາກາດກໍດີ. ໃຜທີ່ແບບຄິດຮອດບ້ານນີ້ ເບິ່ງຄລິບນີ້ຖືວ່າໂອເຄເລີຍ ຄິດຮອດແນ່ນອນເນາະ ຮັບປະກັນເລີຍວ່າຄິດຮອດ ສຸດຍອດເລີຍ. ຢູ່ໄຮ່ເຮົາກໍປູກເດ້ ດອກຕາວັນ ດອກທານຕາວັນເນາະ ແສງຕາວັນເນາະ ແກ່ນຕາວິນເນາະ ຄຳສາລາວມັນຊິເອີ້ນວ່າ. ຍາກາດຢູ່ໄຮ່ກໍດີໆ ພີ່ນ້ອງ ອາກາດດີໆ. ມານຳອີ່ແມ່ສອງຄົນນະມື້ນີ້ນີ້. ນີ້ເຮົາຊິມາເສຍຫຍ້າ ເສຍຫຍ້າຢູ່ໄຮ່. ອີ່ແມ່ເສຍຫຍ້າ ລູກຫຼານນອນ. ວ່າຢອກ ວ່າຢອກ ບໍ່ເຄີຍນອນຈັກເທື່ອພີ່ນ້ອງ. ຕອນກາງເວັນນີ້ແທ້ ຄັນຂ້ອຍໄປໄຮ່ໄປສວນນີ້ ບໍ່ເຄີຍນອນເວັນຈັກເທື່ອ. ຂ້ອຍນອນເວັນນີ້ຂ້ອຍເຈັບຫົວພີ່ນ້ອງ ຂ້ອຍກໍຍອມຕົວເອງເນາະ ນອນເວັນບໍ່ໄດ້. ບາງຄົນກໍນອນເວັນໄດ້ເນາະ ແຕ່ສຳລັບຂ້ອຍນອນບໍ່ໄດ້ ເພາະວ່າມັນເຈັບຫົວ. ເພິ່ນວ່າຢາກນອນບໍ່? ຢາກນອນຢູ່ ແຕ່ວ່ານອນບໍ່ໄດ້ ເຈັບຫົວ. ຄັນວ່າບໍ່ມີວຽກຫຍັງກໍມີແຕ່ນັ່ງໝົດມື້ໝົດຄືນແຫຼະ ແຕ່ຕອນກາງຄືນກໍນອນຢູ່. ນີ້ດອກທານຕາວັນນີ້ ຊິພາມາເບິ່ງ ພາມາເບິ່ງດອກທານຕາວັນ. ນີ້ ແບບນີ້ເລີຍເນາະ. ໂອ້ຍ ຫອມໆ ພີ່ນ້ອງ. ພີ່ນ້ອງເຄີຍດົມບໍ່ ດອກທານຕາວັນນີ້? ມັນຫອມໆ. ສົດຊື່ນ. ເຮົາປູກຢູ່ໄຮ່ເດ້ ເຮົາບໍ່ໄດ້ໃສ່ສານເຄມີຊັ້ນເອີຍນະ. ມັນດີສ່ຳນີ້ເດ້. ເຮົາປູກຢູ່ໄຮ່ ເຮົາປູກເຂົ້າ ແລ້ວກໍເຮົາປູກດອກທານຕາວັນ ປູກສາລີ ປູກແຕງ ປູກໝາກອຶ ປູກໝາກບວບ. ນີ້ເຫັນບໍ່? ຫອມໆ ອາກາດດີສຸດ. ເຫັນບໍ່ ນົກຕາມລອງຫ້ອງ ຈິຫຼອກ ຈິຫຼອກ ຕາມລໍ ຕາມລໍນະ. ໄດ້ ນີ້ອອນຊອນເດ້ ຢູ່ໄຮ່ເຮົາ ມີອັນໃດອອນຊອນສ່ຳບ້ານເຮົາແຫຼະພີ່ນ້ອງເອີຍ. ເຮັດວຽກມາເມື່ອຍໆ ມາບ້ານເຮົາ ບ້ານເຮົາຍັງຕ້ອນຮັບສະເໝີ ອົບອຸ່ນສະເໝີ. ໄດ້ແລ້ວ ນອກຈາກບ້ານເຮົາພີ່ນ້ອງ ນີ້ ໃສ່ກ້ອງນີ້ຊູມເອົາ ມັນຂຶ້ນສູງໆເນາະ. ໂອ້ຍ ຫອມ ສົດຊື່ນ. ໄປເບິ່ງອີ່ແມ່ດັງໄຟກ່ອນ ກັບເບິ່ງອີ່ແມ່ດັງໄຟກ່ອນ. ເຮົາກໍປູກຫຼາຍຕົ້ນເດ້ ນີ້ໆ ຕົ້ນນີ້ກໍ ຕົ້ນນີ້ເຮົາກຳລັງອອກນີ້. ເຮົາປູກຢູ່ໄຮ່ຢູ່ນາເດີ ເຮົາບໍ່ໄດ້ໃສ່ປຸຍໃສ່ທາດເຄມີດອກພີ່ນ້ອງ. ບັນຍາກາດຢູ່ໄຮ່ຢູ່ນາສະບາຍ ໄດ້ຍິນສຽງນົກຕາງລໍ ໄດ້ຍິນສຽງກະຮອກ ໄດ້ຍິນສຽງນົກປີບຮ້ອງ ຫຼືວ່າໄດ້ສຽງນົກເປົ່າຮ້ອງ. ໄປເບິ່ງອີ່ແມ່ດັງໄຟກ່ອນ ດຽວອີ່ແມ່ວ່າມາຖ່າຍວິດີໂອບໍ່ໄດ້ ບໍ່ດັງໄຟຊ່ອຍນະ. ໄປ ນີ້ພີ່ນ້ອງນີ້ ເຫັດອັນປ້າກັບແມ່ເຖົ້າໃຫ້ເມື່ອກີ້ນີ້. ນີ້ເຫັດ ເຫັດຫຍັງວະ? ພີ່ນ້ອງວ່າເຫັດຫຍັງ? ເອີ້ນພາສາລາວ ເຮົາເອີ້ນວ່າເຫັດ ເຫັດອີ່ສັງວະ? ລືມແລ້ວ. ເອີຍ ອາກາດດີເດ້ນີ້ ຢູ່ຊຽງໄຮ້ເດີ ພີ່ນ້ອງເດີ ຢູ່ຊຽງໄຮ້ ມານຳແມ່. ຜູ້ໃດທີ່ເບິ່ງຄລິບກະຝາກພີ່ນ້ອງສະໜັບສະໜູນ ແລ້ວກໍກົດໄລກົດຕິດຕາມແດ່ເດີ ເດີ. ຍາກສຸດເລີຍຊິໄດ້ເຫັນບັນຍາກາດຢູ່ໄຮ່ຢູ່ນານີ້ ຫາຍາກສະໄໝນີ້ ເພາະວ່າສະໄໝນີ້ກໍພັດທະນາແລ້ວເນາະ ບາງຄົນກໍບໍ່ໄດ້ເຮັດໄຮ່ແລ້ວ ແຕ່ບາງຄົນກໍຍັງຄິດຮອດບ້ານ ຄິດຮອດພໍ່ ຄິດຮອດແມ່ ຕອນຍັງນ້ອຍເນາະ ທີ່ພໍ່ແມ່ພາໄປເຮັດໄຮ່ເຮັດນານະ. ເບິ່ງຄລິບນີ້ແລ້ວຄິດຮອດແນ່ນອນ. ເບິ່ງຄລິບນີ້ຈົບແລ້ວຄອມເມັນແດ່ເດີ. ນີ້ມານຳແມ່ສອງຄົນ ໄປກັບກິນເຂົ້າ. ນີ້ມີແກງຍອດຜັກເຕົ່າກັບຕຳແຈ່ວ ແຊບ. ມີປູມນີ້ ເຮີ້ຍ ມາກິນເຂົ້ານຳກັນ ກິນອັນແກງຍອດຜັກເຕົ່າກັບເຫັດ. ແຊບ ກິນເຂົ້າຢູ່ປ່ານີ້ແຊບເລີຍ. ເຫັດຕອນເຊົ້ານີ້ ຊຸບເຫັດນະ. ຫອມ ຫອມເຄື່ອງ ຫອມ ຫອມຢູ່ໄຮ່ເນາະ. ຢາກກິນກໍສ່ຳນີ້ແຫຼະ. ກິນແຕ່ສ່ຳນີ້ແຫຼະ ບໍ່ເຫັນແນວກິນຫວາ. ຂໍເວລາກິນເຂົ້າກ່ອນເດີພີ່ນ້ອງເດີ ກິນເຂົ້າກ່ອນ ດຽວຖ່າຍເບິ່ງ. ເກັບໝາກເດື່ອ ຫ້ອງແດກໝົດລະ. ໝາກເດື່ອ ສຸກຄາຕົ້ນເລີຍ. ເຫັນບໍ່? ເຫັນບໍ່? ແຕ່ມັນບໍ່ຄ່ອຍແຊບ ມັນເປັນມ່ອນໆ ແຊບ ແຕ່ວ່າໂຕນີ້ມັນດິບ ບໍ່ຄ່ອຍແຊບ. ມັກຫຼາຍສຸດແລ້ວ ໄປ ເກັບກິນນຳກັນ. ດຽວຊິໄປເຮັດເບິ່ງນີ້ ຢູ່ຄາຕົ້ນມາເລີຍ. ນີ້ຢູ່ນີ້ ພີ່ນ້ອງ ຄວາມຫອມ ນີ້ ໝາກເດື່ອປ່າ ນີ້ ຫວານພີ່ນ້ອງນີ້ ເປັນເຢລີອີ່ຫຼີເລີຍ. ມີຫຼາຍສຸດ. ໄປເສຍຫຍ້າເໝືອນກັນພີ່ນ້ອງ. ມາເດີ ຜູ້ໃດວ່າງມາເສຍຫຍ້າຊ່ອຍແດ່ເດີ. ຊິເຮັດໄຮ່ເຮັດນານີ້ ນີ້ ເຮົາຊິເອົາພ້າງໍນີ້ແຫຼະ ເສຍຫຍ້າ ເສຍຫຍ້າເຂົ້າ. ບາງຄົນວ່າເສຍຫຍ້າແບບໃດເນາະ ດຽວຊິພາມາເບິ່ງວິທີເສຍຫຍ້າ ເສຍແບບໃດ. ນີ້ກໍເປັນຫຍ້າ ຫຍ້າອ່ອນແລ້ວເດີ ເປັນຫຍ້າແກ່ນີ້ ໂອ້ ເສຍພໍສະບາຍໜ້ອຍໜຶ່ງ ຄັນເປັນຫຍ້າອ່ອນນີ້ ໂອ້ ລຳບາກນີ້. ຕົ້ນແຕງກໍມີເດ້ ດຽວເທື່ອໜ້າໝາກແຕງ ມີໝາກແຕງຊິເກັບໝາກແຕງໃຫ້ກິນ. ເຮົາຊິໃສ່ຢາງເນາະ ເຮົາຊິປູກຢາງ. ເປັນຫຍັງເຮົາຈຶ່ງພັນສາລີນີ້ນະ ເພື່ອບໍ່ໃຫ້ໜູກິນ ເພື່ອບໍ່ໃຫ້ໜູກິນແນວພັນເນາະ. ອັນນີ້ເຮົາປະເອົາແນວພັນຕົວນີ້ນະ ສາລີຕົວນີ້ ສາລີດຳ ແຊບເດ້ ສາລີດຳນີ້ນະ. ບໍ່ແມ່ນສາລີຂາຍຢູ່ທ້ອງຕະຫຼາດເດ້ ທີ່ຂາຍທ້ອງຕະຫຼາດເປັນສາລີໜຶ່ງ. ນີ້ ເຂົ້າໄຮ່ກໍດີເດ້ ເລີ່ມດີເລີຍເຂົ້າໄຮ່. ມານຳແມ່ສອງຄົນ ບໍ່ເສຍກໍບໍ່ໄດ້ ບໍ່ເສຍກໍຢາງກໍຕາຍ ຈຳເປັນຕ້ອງໄດ້ເສຍຫຍ້າ ເພາະວ່າບໍ່ໄດ້ເຮັດໄຮ່ແລ້ວກໍຍັງເຮັດ ກໍເຮັດຢາງພາລາເດ້ ປູກຢາງພາລາແລ້ວກໍໃສ່ເຂົ້າແດ່. ບໍ່ໄດ້ເຮັດຫຼາຍປີພີ່ນ້ອງ ຫາກໍເຮັດປີນີ້ນະ ເພາະວ່າປູກຢາງພາລາເດ້. ບາງຄົນວ່າ ຜູ້ຊາຍກໍເສຍຫຍ້າໄດ້ບໍ່? ເສຍໄດ້ເນາະ ຄັນເຮົາບໍ່ຂີ້ຄ້ານເສຍໄດ້ເບິດ. ແຕ່ວ່າບາງຄົນຢູ່ໃນເມືອງນີ້ເຂົາບໍ່ເຮັດແລ້ວ ແຕ່ຊົນນະບົດຄືເຮົານີ້ບໍ່ເຮັດກໍບໍ່ມີກິນ. ອັນນີ້ແຫຼະ ຊາວໄຮ່ຊາວນາ. ໄປ ຕາມເບິ່ງວິທີເສຍຫຍ້າ. ນີ້ຫຍ້າຊິຕຶກແບບນີ້ເລີຍ ຖ້າເຮົາເສຍມັນຊິເປັນແບບນີ້. ມັນຊິງາມແບບນີ້ ຄັນເຮົາບໍ່ເສຍມັນຊິຕຶບແບບນີ້. ນີ້ ອັນນີ້ຂ້ອຍອີ່ແມ່ຊິເສຍອັນນີ້ຂຶ້ນພຸ້ນ ຂຶ້ນເທິງ. ຕັ້ງກ້ອງເບິ່ງເດີ ຕັ້ງກ້ອງເສຍຫຍ້າເບິ່ງເດີ ເພິ່ນເດີ. ຄວາມຮ້ອນພີ່ນ້ອງ ຕ້ອງໄດ້ຕາກແດດຕາກຝົນ ຢູ່ຊາວໄຮ່ຊາວນານີ້ບໍ່ແມ່ນເລື່ອງທຳມະດາເດ້. ຕາກແດດຕາກຝົນ ເສຍຫຍ້າ ໂອ້ຍ ໄຮ່ກວ້າງເປັນເຮັກຕາ 2 ເຮັກຕາຕ້ອງໄດ້ເສຍເດ້. ຝົນກໍເສຍ ແດດກໍເສຍ ຕາກແດດຕາກຝົນນີ້ແຫຼະ. ບໍ່ ຊີວິດຊາວໄຮ່ຊາວນາມັນບໍ່ໄດ້ສະບາຍຄືສູ່ຄິດເດີ. ຄົນໃນເມືອງຕ້ອງເບິ່ງໄວ້ ຊີວິດເຮົາມັນຕ່າງກັນ ຖານະກໍຕ່າງກັນ ມັນບໍ່ໄດ້ຄືກັນທັງໝົດດອກ. ເຮີ້ຍ ເມື່ອຍ ເສຍໜ້ອຍໜຶ່ງກໍເຈັບແອວແລ້ວ. ກັບເຮືອນກັນ. ເສຍຫຍ້າຈົນຟ້າມືດຟ້າຄ່ຳແລ້ວເນາະ ບໍ່ໄດ້ຖ່າຍວິດີໂອພີ່ນ້ອງໄດ້ເບິ່ງ. ພໍດີເສຍຫຍ້າຈົນມືດ ແລ້ວກໍໄຟກໍເບິດ. ພໍດີກໍລືມທີ່ວ່າຕົວເອງບໍ່ເອົາແບັດເຕີຣີມາເນາະ. ມາ ກັບບ້ານເຮົາພີ່ນ້ອງກັນ. ຄລິບນີ້ອາດຊິບໍ່ຄ່ອຍລະອຽດປານໃດເດີ ແຕ່ວ່າຝາກເປັນກຳລັງໃຈແດ່ ຝາກເປັນກຳລັງໃຈເພື່ອໃຫ້ເທື່ອໜ້າ ເພື່ອເຮັດຄລິບດີໆ ເຮັດຄລິບມີສາລະໃຫ້ພີ່ນ້ອງໄດ້ເບິ່ງ. ບັນຍາກາດຍາມ ດຽວນີ້ 7 ໂມງເດີ 7 ໂມງແລງ ກໍປະມານ 1 ທຸ່ມເນາະ 1 ທຸ່ມ. ມາ ບາຍບາຍພີ່ນ້ອງ. ໃຜທີ່ເຂົ້າມາກໍກົດໄລ ກົດຕິດຕາມ ກົດຊັບສະໄຄຣບ໌ແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຫຼ້າແດ່ເດີ. ເຈີກັນຄລິບໜ້າພີ່ນ້ອງ. ເຮີ້ຍ ເມື່ອຍແຮງມື້ນີ້ນະ ໂຄດເມື່ອຍເລີຍ. ແຕ່ອາດຊິບໍ່ຄ່ອຍຖ່າຍວິດີໂອເກັບໝາກສະເລາະໝາກສາລີໃຫ້ພີ່ນ້ອງເບິ່ງເດີ. ມັນຊິເກັບຈັກສອງໜ່ວຍສາມໜ່ວຍເລີຍ ຊິກິນຢູ່ບ້ານກ່ອນ. ເມື່ອຍພີ່ນ້ອງ ເສຍຫຍ້າໝົດມື້ນີ້ ໂຄດເມື່ອຍເລີຍ. ແລ້ວກໍໄຟກໍເບິດເດ້. ເຮົາມາໄຮ່ໃກ້ບໍ່? ໄຮ່ກໍໃກ້ຢູ່ນະ ໃກ້ບ້ານປະມານ 7-8 ກິໂລ ແຕ່ເຂົາເອົາລົດມານະ. ເຮີ້ຍ ເດແມ່ ມາເບິ່ງຕອນເຊົ້າ. ເອົ້າ ໃຜລັກສາລີບໍ່ແມ່ນເດີ. ນີ້ສາລີດຳພີ່ນ້ອງ ເນື້ອຊິຫວານໆນະ. ໄປກັບບ້ານເຮົາພີ່ນ້ອງ ເມື່ອຍ ໂຄດເມື່ອຍເລີຍນີ້ນະ. ແລ້ວກໍໃສ່ກັບແດ່ ກັບກໍບໍ່ຖືກ ໃສ່ມື້ອື່ນໃຫ້ຈະໄດ້ມາຍາມເນາະ. ໄປກັບບ້ານ ເມື່ອຍໆ. ນີ້ບັນຍາກາດຍາມແລງ ເວລາ 7 ໂມງ. ທາງກັບກໍປະມານນີ້. ວັນນີ້ຂ້ອຍຍ່າງມາຮອດຢູ່ເສັ້ນທາງລົດແລ້ວ ຄົນເມື່ອຍເດ້. ພໍດີໃສ່ກັບແດ່ ແລ້ວກໍເສຍຫຍ້າແດ່ ກໍເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ແລ້ວກໍໄຟກໍເບິດເນາະ. ໂອ້ ເວລາປະມານ 1 ທຸ່ມ 1 ທຸ່ມນະ. ເມື່ອຍ ຄັນເປັນໂມງລາວກໍ 7 ໂມງ 7 ໂມງຊິເຂົ້າ 8 ໂມງແລ້ວ ໂຄດເມື່ອຍເລີຍ. ເສຍຫຍ້າເບິດມື້ພີ່ນ້ອງ. ໃຜທີ່ເຂົ້າມາກໍກົດໄລ ກົດຕິດຕາມ ກົດຊັບສະໄຄຣບ໌ແດ່ ເພື່ອເປັນກຳລັງໃຈໃນການທຳຄລິບໃໝ່ໆເນາະ. ເພາະວ່າຄລິບນີ້ກໍຂໍໂທດຂໍອະໄພພີ່ນ້ອງ ບໍ່ໄດ້ຖ່າຍເກັບສາລີ ເກັບໝາກຍວດ ໝາກອຶ ໝາກຫຍັງ ໝາກເຕົາ ເພາະວ່າມັນຟ້າວໂພດ ເພາະໄຟກໍໝົດແລ້ວ ກໍຟ້າວແດ່ ຟ້າວເມືອ ເພາະວ່າເມື່ອຍສຸດມື້ນີ້ ເສຍຫຍ້າເບິດມື້ ອາກາດຮ້ອນ ກໍເລີຍເສຍຫຍ້າຈົນລືມຖ່າຍຄລິບ. ເຈີກັນຄລິບໜ້າເນາະ. ຄລິບນີ້ມີປະໂຫຍດກໍກົດໄລ ກົດຕິດຕາມ ກົດຊັບສະໄຄຣບ໌ແດ່. ບາຍບາຍທຸກຄົນ. ເມື່ອຍໆ.